ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 12 ເວົ້າກ່ຽວກັບການເອົາໃຫ້ ແລະ ເອົາໃສ່. ຂໍ້ 2 ບົດເລື່ອງກ່ຽວກັບການເອົາໃຫ້ ແລະ ເອົາໃສ່. ບົດເລື່ອງ ເຂົ້າສວຍຢູ່ເຮືອນນາງດາລາ. ອາວ ແລະ ອາ ຊິມາກິນເຂົ້າສວຍນຳ. ຄອບຄົວຂອງນາງດາລາພວມກະກຽມ. ແມ່ເອົາວຽກໃຫ້ແຕ່ລະຄົນເຮັດ. ເອົາຟອຍມາໃຫ້ແມ່ແດ່ ແລ້ວເອົາຂີ້ເຫຍື້ອໃສ່ກະຕ່າເດີ້. ເອົາໂຕະໄປໃສ່ພຸ້ນແດ່ ແລ້ວເອົາຕັ່ງມາໃສ່ອີກເດີ້. ເອົາເຄື່ອງຫຼິ້ນໃສ່ກະເປົາເດີ້ ແລ້ວເອົາຖ່ານໃຫ້ແມ່ແດ່. ພໍ່ກັບມາເຮືອນ, ລາວເອົາແນວກິນມາຫຼາຍຢ່າງ. ພໍ່ເອົາຫຍັງມາແດ່? ພໍ່ເອົາຂາໄກ່ ແລະ ປາມາ. ເອົາໃຫ້ລູກ, ລູກຈະເອົາໄປໃສ່ຖ້ວຍ. ອາວ ແລະ ອາ ມາຮອດ ແລະ ເອົາໝາກໄມ້ມານຳ. ຂອບໃຈເດີ້. ດາລາ, ເອົາໝາກໄມ້ໄປໃສ່ຈານເດີ້. ອາໄດ້ເອົາເຂົ້າໜົມມາໃຫ້ເດັກນ້ອຍ. ເອົາໃຫ້ເຂົາເຈົ້າດຽວນີ້ເລີຍບໍ່? ບໍ່, ບໍ່ຟ້າວເອົາໃຫ້. ກິນເຂົ້າແລ້ວຈຶ່ງເອົາໃຫ້ເຂົາເຈົ້າ.